ອອກມາເບິ່ງ. ໂອ້ ໄດ້ບົວໄດ້ບັດນີ້ເນາະ. ໂດຍ. ໄຄກວ່າອັນນັ້ນໃດ ໄຄກວ່າໃສ່ຄຸແລ້ວເອົາມືຫົດເອົາເນາະ. ໂດຍ. ໄປລອງເບິ່ງດູຫາ ແມ່ຍ່າ. ລອງສູບເບິ່ງດູ ຄົນລະອັນເດີ. ພີ່ນ້ອງເອີຍ ພີ່ນ້ອງ ພຸ້ນ ແມ່ເພິ່ນກໍມາແລ້ວບາດນີ້. ສະບາຍດີ. ສະບາຍດີ. ສະບາຍດີ ເອື້ອຍບົວສີ. ໂດຍ. ມື້ນີ້ກໍຊື້ບົວມາໃຫ້ເດີ. ໂດຍ. ໃຫ້ນ້ອງໆເພິ່ນໄປລອງເບິ່ງກ່ອນ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ອັນນີ້ກໍເປັນເງິນຂອງທາງອັນເອື້ອຍຈັນເພິ່ນ ໂດຍ ຜູ້ໃຫຍ່ຈາກຮົງກົງເດີ. ຂອບໃຈ. ໂດຍ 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 ໂດຍ. ຫົດນ້ຳນະ. ໂດຍ ບົວ ບົວ ບົວຫົດນ້ຳເດີ. ເອົ້າ ສູບບ່ອຍໆເດີ. ນ້ອງຕື່ນແລ້ວພຸ້ນ ໃຫ້ນະ ໄປເອົານ້ອງ ພີ່ນ້ອງເອີຍ. ໂອ້ ເປັນໃດ ຄັກບໍ່ບົວ? ມັນທົ່ວເຖິງເນາະ. ພີ່ນ້ອງເອີຍ ເບິ່ງ ຊິອອກໄປເບິ່ງກ່ອນ. ມັນທົ່ວເຖິງເນາະ. ແມ່ນ. ເບ້ຍຫຍັງຕົ້ນນີ້? ເບ້ຍຜັກຊີບໍ່? ແມ່ນ ຜັກຊີລາວ. ໂອ້ ສະເພາະແລ້ວເຮົາກໍເຫັນອອກມາ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະຊິໄດ້ເຂົ້າໄປຢ້ຽມຢາມທາງເອື້ອຍບົວສີ ພີ່ນ້ອງເອີຍເນາະ. ຊິໄດ້ເຂົ້າໄປຊື້ບົວເຂົ້າໄປໃຫ້ເພິ່ນເນາະ ພີ່ນ້ອງເອີຍເນາະ. ກໍຄືຊິໃຊ້ເງິນຂອງທາງເອື້ອຍຈັນເນາະ ຈາກທາງຮົງກົງ ພີ່ນ້ອງເອີຍເນາະ. ພໍດີຊິຊື້ສອງອັນ ພີ່ນ້ອງເອີຍ. ເອົາບົວໃຫ້ແດ່ເດີ ສອງອັນ. ສອງອັນເດີເລີຍ. ພີ່ນ້ອງເອີຍ ແລ້ວກະຊິຊື້ໄປໃຫ້ສາວລີນຳແດ່ ພີ່ນ້ອງເອີຍ. ກະເພາະວ່າອອກມາຈາກບ້ານເອື້ອຍບົວສີ ທາງບ້ານອ້າຍໝື່ນແລ້ວ ຈັ່ງຊິໄປຊື້ໃຫ້ທາງສາວລີ ພີ່ນ້ອງເອີຍ. ເຮົາສັ່ງເພິ່ນໄວ້ຢູ່ ດຽວເພິ່ນເອົາອອກມາໃຫ້ເນາະ ພີ່ນ້ອງເນາະ. ດຽວຊິໄປຈ່າຍເພິ່ນນະ ເພິ່ນວ່າ 60 ພີ່ນ້ອງເອີຍ ອັນໜຶ່ງ 65 ບໍ່? ແມ່ນ. ໂອເຄ ອັນລະ 60. ອັນໜຶ່ງ 65. ຄືວ່າ 60 ພັນ. 130,000 ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ. ນີ້ບົວ ໃຫ້ເພິ່ນເອົາໃສ່ກະສອບໃຫ້ ພີ່ນ້ອງ. ເອົາ ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ທາງບ້ານເອື້ອຍບົວສີເລີຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະໄດ້ມາຮອດເຮືອນຮອດຊານເພິ່ນແລ້ວ ພີ່ນ້ອງເອີຍ. ບົວເນາະ ເຮົາກະຊິເຂົ້າມາມອບໃຫ້ເພິ່ນເລີຍເນາະ. ບໍ່ຮູ້ວ່າໄປໃສແຫຼະ ພີ່ນ້ອງເອີຍ. ເຂົ້າມາເບິ່ງໃນເຮືອນໃນຊານເພິ່ນກ່ອນ. ໂອ້ ຖົມແລ້ວແຫຼະໄດ໋ນີ້ ພີ່ນ້ອງເອີຍ. ໄວຂະໜາດ. ໂອ້ ມື້ດຽວ ພີ່ນ້ອງ ແລ້ວ. ຫຼັງຈາກທີ່ວ່າບ່າວຫຼ້າບໍ່ໄດ້ມາມື້ວານນີ້ ເພິ່ນກໍພາກັນຖົມແລ້ວເລີຍມື້ນີ້. ໂອ້ ນີ້ ພີ່ນ້ອງເອີຍ. ເຫັນແຕ່ຕົວນ້ອຍນອນ. ດຽວໆ ພີ່ນ້ອງເອີຍ ນອນແກ້ເສື້ອຜ້າຢູ່ ບໍ່ຖ່າຍດອກ. ໂຄໂລຢູ່ພຸ້ນ ພີ່ນ້ອງເອີຍເດ້. ນີ້ ຮຽບຮ້ອຍເລີຍ ພີ່ນ້ອງເອີຍ. ເອົ້າ ພໍ່ແມ່ໄປໃສລະບາດນີ້? ເຫັນສຽງປາກຢູ່ອຸ້ມໆ ນຳຫຼັງບ້ານ ພີ່ນ້ອງເອີຍ. ດຽວຊິໄປເບິ່ງກ່ອນ. ໂອ້ ແມ່ຍ່າ ດິບເຫັດ ສະບາຍດີ ຊິໄປໃສນະ? ໂອ້ ມາພີ້ ມາພີ້ ມາ ປ້າ ພີ່ນ້ອງເອີຍ ງາມອີ່ຫຼີມື້ນີ້ ຜັກບົ້ງກໍຂຶ້ນງາມອີ່ຫຼີ ຜັກກາດກໍງາມ ໝາກຖົ່ວກໍງາມ ໂອ້ ເອົາມາພີ້ ມັນແດດ ສະບາຍດີ ສະບາຍດີ ໂຕນີ້ດິບເຫັດເນາະ ໂດຍ ນຳແມ່ຍ່າ ໂດຍ ມື້ນີ້ຫາ ອັນນ່າ ຊື້ບົວມາຝາກເດີ ໂດຍ ເອົາ ຂອບໃຈຫຼາຍໆ ໂດຍ ເອົາ ແກະເບິ່ງດູບັດນີ້ ເອົາຄົນລະອັນເດີ ຫົດຜັກຊ່ອຍແມ່ເດີ ໂດຍ ພີ່ນ້ອງເອີຍ ແກະເບິ່ງດູ ອັນນີ້ກໍເປັນເງິນສົມທົບເພິ່ນຝາກມາໄວ້ເນາະ ໂດຍ ທາງເອື້ອຍຈັນຈາກຮົງກົງເດີ ໂດຍ ເພິ່ນກະເອົາເງິນມາຝາກໄວ້ນຳວາລາ ເພິ່ນວ່າ ຖ້າມັນ ອັນ ບໍ່ພໍໂຕໃດ ຫຼືວ່າເຫັນດີເຫັນຄວນອັນໃດກໍໃຫ້ຊື້ໂລດ ເພິ່ນວ່າ ທາງວາລາກະຊື້ມາໃຫ້ຊຸມເຈົ້າເດີ ໂດຍ ພີ່ນ້ອງເອີຍ ອອກມາເບິ່ງ ໂອ້ ໄດ້ບົວໄດ້ບັດນີ້ເນາະ ໂດຍ ໄຄກວ່າອັນນັ້ນໃດ ໄຄກວ່າໃສ່ຄຸແລ້ວເອົາມືຫົດເອົາເນາະ ໂດຍ ໄປລອງເບິ່ງດູຫາ ແມ່ຍ່າ ລອງສູບເບິ່ງດູ ຄົນລະອັນເດີ ພີ່ນ້ອງເອີຍ ພີ່ນ້ອງ ພຸ້ນ ແມ່ເພິ່ນກໍມາແລ້ວບາດນີ້ ສະບາຍດີ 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 ເອື້ອຍບົວສີ ໂດຍ ມື້ນີ້ກໍຊື້ບົວມາໃຫ້ເດີ ໂດຍ ໃຫ້ນ້ອງໆເພິ່ນໄປລອງເບິ່ງກ່ອນ ພີ່ນ້ອງເອີຍ ຂອບໃຈຫຼາຍໆເດີ ໂດຍ ອັນນີ້ກໍເປັນເງິນຂອງທາງອັນເອື້ອຍຈັນເພິ່ນ ໂດຍ ຜູ້ໃຫຍ່ຈາກຮົງກົງເດີ ໂດຍ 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 ຫົດນ້ຳນະ ໂດຍ ບົວ ບົວຫົດນ້ຳເດີ ເອົ້າ ພີ່ນ້ອງເອີຍ ນ້ຳ ພີ່ນ້ອງເອີຍ ສູບບ່ອຍໆເດີ. ນ້ອງຕື່ນແລ້ວພຸ້ນ ໃຫ້ນະ ໄປເອົານ້ອງ ພີ່ນ້ອງເອີຍ ໃຫ້ແລ້ວ. ໂອ້ ເປັນໄດ ຄັກບໍ່ບົວ? ມັນທົ່ວເຖິງເນາະ. ພີ່ນ້ອງເອີຍ ເບິ່ງ ຊິອອກໄປເບິ່ງກ່ອນ. ມັນທົ່ວເຖິງເນາະ. ແມ່ນ. ເບ້ຍຫຍັງຕົ້ນນີ້? ເບ້ຍຜັກຊີບໍ່? ແມ່ນ ຜັກຊີລາວ. ໂອ້ ສະເພາະແລ້ວເຮົາກໍເຫັນອອກມາ. ນີ້ພີ່ນ້ອງເອີຍ ຜັກກາດນີ້ກໍງາມອີ່ຫຼີເດ້ນີ້ເນາະ. ນີ້ ອັນນີ້ຊິໄດ້ໃສ່ຄູໄດ້ເນາະ ຊິໄດ້ໃສ່ຂ້າງເລີຍ. ນີ້ພີ່ນ້ອງເອີຍ ຜັກບົວ ງາມອີ່ຫຼີ. ຜັກບົ້ງບາດນີ້ ໝາກພິກ ພີ່ນ້ອງເອີຍ ໝາກພິກເພິ່ນ. ນີ້ ຜັກຫຍ້າຂ່າຂີງເພິ່ນ ພີ່ນ້ອງເອີຍ. ໝາກຖົ່ວກະນີ້ ໂອ້ ມີແຕ່ຜັກຍາວໆ ພີ່ນ້ອງເອີຍ. ນີ້ ເພິ່ນບໍ່ໄດ້ຕຳບໍ່? ບໍ່ໄດ້ຕຳກິນບໍ່ນີ້? ນີ້ ເຕັມເລີຍນີ້ ມີແຕ່ຜັກຍາວໆ ພີ່ນ້ອງເອີຍນີ້. ໂອ້ໂທ້ ງາມອີ່ຫຼີ ໝາກຖົ່ວເພິ່ນ ພີ່ນ້ອງເອີຍເນາະ. ພີ້ໝາກແຕງກໍໄດ້ນີ້ ເນາະ. ພຸ້ນ ທາງນ້ອງແມ່ຍ່າກໍສູບນ້ຳ. ພາກັນສູບນ້ຳ ພີ່ນ້ອງເອີຍ ນ້ອງນ້ອງເພິ່ນ. ທົດລອງບົວໃໝ່ ພີ່ນ້ອງເອີຍ. ຄັກອີ່ຫຼີ ບາດນີ້ແລ້ວໄວຢູ່ພີ່ນ້ອງເອີຍ ເພິ່ນໄດ້ບົວໃໝ່ໄປຊີ້ເນາະ. ເອົາ ຊິໃຫ້ນ້ອງເພິ່ນເຊົາເນາະ ອາກາດມັນກະແດດແດ່ພີ່ນ້ອງເອີຍ. ເອົາ ໂອເຄ ພໍແຫຼະ ແດດບໍ່ແຫຼະ? ແດດຢູ່ນະ. ເອົາ ເຊົາເມື່ອຍກ່ອນ ເພາະວ່າເຮົາທົດລອງເບິ່ງຊື່ໆ. ຄັກບໍ່ບັດນີ້? ໃຄກໍເອົານະ ເອົາຄຸເປົ່າໄປຫົດເນາະ. ລຳບາກຫຼາຍຄຸເປົ່າເນາະ. ພີ່ນ້ອງເອີຍນະ ທາງນ້ອງອັນເມຍາ ພີ່ນ້ອງເອີຍ ນ້ອງດີເພັດ ທາງອັນເອື້ອຍດວງຕາວັນເພິ່ນກໍຖາມຫາ ໄປໃສມານະມື້ນະ? ໄປຢ້ຽມປ້າ. ໄປຢ້ຽມປ້າ. ເອີ ແມ່ຈະບອກໄປຫາປ້າເພິ່ນວ່າ ມາໄດ້ສອງມື້ແລ້ວ. ໄປດົນເຕີບເນາະ. ພີ່ນ້ອງເອີຍ ເອີ ເອົາໄວ້ດີໆເດີ ແຂນໄວ້ດີໆ ທົດລອງປູກ. ພຸ້ນ ຕົວນ້ອຍຕື່ນແລ້ວພີ່ນ້ອງເອີຍ ແມ່ເພິ່ນເອົາຢູ່. ບັດນີ້ກະໃຫ້ນ້ອງເພິ່ນທົດລອງແລ້ວ ແລ້ວກະ ອັນນີ້ກະຕື່ນພໍດີເລີຍເນາະ. ງໍແງ ບາງຄັ້ງເຂົ້າໄປຍັງນອນຢູ່. ເປັນຈັ່ງໃດ ແລ້ວແຫຼະບໍ່ ຖົມພື້ນ? ແລ້ວ ແລ້ວ ພໍດີເນາະ. ແມ່ນ. ຄືວ່າທັງເບິດຈັກລົດທັງເບິດ? ທັງໝົດ ທັງໝົດແມ່ນບໍ່? ພໍດີເຈັດຄັນ. ເຈັດຄັນລົດເລີຍ. ແມ່ນ. ໂອ້ ກໍໂອເຄຢູ່ເນາະ. ໂດຍ. ລາວຄິດວ່າພໍດີບໍ່ສ່ຳນີ້? ພໍດີເນາະ. ພໍດີສ່ຳ. ສູງຫຼາຍກໍບໍ່ໄດ້ເນາະ. ແມ່ນ ສ່ຳນີ້. ເພາະວ່າອັນນີ້ມັນຢູ່ໃນໂນນຢູ່ແລ້ວເນາະ. ແມ່ນ. ມັນກໍພໍດີເຮົາວ່າເນາະ. ໂດຍ. ກໍມີແຕ່ວ່າອີກສອງສາມມື້ເດີ. ໂອ້ຍ ແງນເບິ່ງໜ້າຢູ່ພີ່ນ້ອງເອີຍ. ໂດຍ. ເວລາຊິສັ່ງເປັນອັນນ່າ ຫີນຊາຍເນາະ. ໂດຍ. ແລ້ວກໍປູນເຂົ້າມາເລີຍທີດຽວເດີ. ໂດຍ. ພີ່ນ້ອງເອີຍ ທາງນ້ອງເນາະ ພີ່ນ້ອງເອີຍ. ມອງໜ້າ ນັ່ງ ບໍ່ເຄີຍເຫັນນະ. ເຄີຍອຸ້ມເພິ່ນ ບໍ່ໄດ້ໄຫ້ເດ້ເນາະ. ບໍ່ ລ້ຽງງ່າຍຢູ່ ແຕ່ຢາກເບິ່ງເນາະ. ເຄີຍເຫັນ ເຄີຍເຫັນບໍ່ລະ? ເອີ ເຄີຍອຸ້ມເພິ່ນເດ້. ແມ່ນ ນັ້ນລະມັນຕິດ ມັນຕິດເນາະ ອຸ້ມໄປນຳໃຜກໍໄປເນາະ. ແມ່ນ. ເບິ່ງຢູ່ພີ່ນ້ອງເອີຍ ເບິ່ງ ເບິ່ງ ເຄີຍເຫັນ. ເອີ ເຮົາກໍຕື່ນແຕ່ນອນເນາະ. ຕື່ນແຕ່ນອນ ເພິ່ນນະ. ບໍ່ໄດ້ໄປເຂົ້າໂຮງຮຽນບໍ່ມື້ນີ້? ເຂົ້າ. ມາແລ້ວ ມາແລ້ວ ຕອນ ໃນຕອນແລງເນາະ. ຕອນເຊົ້າ. ໂອ້ຍ ໂຮງຮຽນຕອນແລງ ແດດແຮງ ມັນແດດແຮງ. ຜັກຊຸມເຈົ້າງາມເນາະ. ໂດຍ ກຳລັງຂຶ້ນ. ເອີ ງາມອີ່ຫຼີ ເບິ່ງຄັກແລ້ວພີ່ນ້ອງເອີຍ. ດິນມັນດີເນາະ. ໂດຍ. ປູກຫຍັງກໍໄດ້. ຄັນແມ່ນໄປປູກຕອນນັ້ນ ແຮງ ເດືອນ 12 ອະ ປ້າ ແຮງງາມຂະໜາດ ແຮງງາມເລີຍ. ໄດ້ກິນໝົດ. ຂະໜາດອັນນີ້ກໍຍັງງາມເນາະ. ມາເຫັນແລ້ວກໍດີໃຈພີ່ນ້ອງເອີຍ ຜັກເພິ່ນບັກງາມໆ ແນມໄປກໍຂຽວທຸ່ມຢູ່ເນາະ. ໄດ້ບົວແລ້ວບາດນີ້ ບໍ່ຢາກເມື່ອຍປານໃດບາດນີ້. ແມ່ນ. ມີແຕ່ສູບນ້ຳຄົນໜຶ່ງ ປ່ຽນກັນສູບເດີ. ປົກກະຕິກໍສາດເອົາແບບນີ້ແຫຼະ. ເອົາມື ປົກກະຕິເອົາມືເນາະ. ແມ່ນ. ບາດນີ້ໄດ້ບົວເລີຍ ຄັກເລີຍ. ໂດຍ. ເພາະວ່າທາງວາລະກໍຊິຊື້ໄປໃຫ້ທາງອັນສາວລີຄືກັນເດີ. ໂດຍ. ອັນນີ້ເປັນເງິນອັນເອື້ອຍຈັນຈາກທາງຮົງກົງພີ່ນ້ອງເອີຍ. ໂດຍ. ທີ່ຈິງເພິ່ນກໍວ່າ ອັນນ່າ ໃຫ້ໄປຊ່ວຍຕົວໃດທີ່ມັນຈຳເປັນເພິ່ນວ່າເນາະ. ໂດຍ. ເຫັນຄອບຄົວໃດທີ່ວ່າ ອັນນ່າ ບໍ່ມີງົບເນາະ ເບິດງົບແລ້ວກໍ ໂດຍ ຂາດເຂີນກໍຊ່ອຍເລີຍ ເພິ່ນວ່າ ເງິນເພິ່ນຝາກໄວ້ນຳວາລະໄວ້ເນາະ. ເພິ່ນກໍຝາກມາໃຫ້ທາງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ເຫັນທາງຄອບຄົວ ອັນນ່າ ເອື້ອຍບົວສີນີ້ແຫຼະພີ່ນ້ອງເອີຍ ຍັງບໍ່ມີບົວເນາະ. ໂດຍ. ແລ້ວກໍທາງ FC ເພິ່ນກໍເມັ້ນເຂົ້າມາວ່າ ໂອ້ ຊື້ບົວໃຫ້ເຂົາແດ່ວາລະ ເພິ່ນວ່າເນາະ. ກໍເລີຍມີງົບປະມານທີ່ທາງອັນເອື້ອຍຈັນເພິ່ນຄ້າງໄວ້ໃຫ້ເນາະ. ເພິ່ນກໍບອກວ່າເຫັນ ຄືເວົ້າຫັ້ນແຫຼະ ຖ້າແນວຈຳເປັນແຫຼະໃຊ້ເລີຍ ເພິ່ນບອກຫັ້ນນະ. ໂດຍ. ບາງເທື່ອເພິ່ນກໍບໍ່ໃຫ້ຖາມເພິ່ນດອກເພິ່ນວ່າ. ໂດຍ. ເນາະ ໄປດຽວກັບແມ່ຕູ້ແຫຼະ. ໂດຍ. ທາງແມ່ຕູ້ກໍຄືກັນພີ່ນ້ອງເອີຍ ເພິ່ນກໍ ແມ່ຕູ້ນີ້ແຮງຫຼາຍ ເພິ່ນຝາກໄວ້ນຳວາລະພີ່ນ້ອງເອີຍເນາະ. ໃຫ້ວາລະເອົາໄວ້ໃຊ້ຈ່າຍເນາະ. ວາລະກະບໍ່ມີຫຍັງເນາະ. ໂດຍ. ດີມົກດີໃຈ ຊິຕອບບຸນແທນຄຸນເພິ່ນກໍ ໂອ້ຍ ດີມົກດີໃຈຫຼາຍ. ເຂົາກໍໃຫ້ລ່ຳໃຫ້ລວຍ. ໂດຍ. ເດີ ໃຫ້ສຸຂະພາບແຂງແຮງເດີ ຢູ່ດີມີແຮງ. ໂດຍ ໂດຍ. ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍ ຖືກລາງວັນທີໜຶ່ງ ໃຫ້ຖືກຫົກໂຕລາງວັນທີໜຶ່ງ ສາ ສາທຸເດີເນາະ ພີ່ນ້ອງເອີຍ. ໂດຍ. ກໍຄືທາງອັນເອື້ອຍຈັນຈາກຮົງກົງເນາະ ທຸກຄົນເຂົາ ເອື້ອຍຈັນກໍໃຫ້ຢູ່ດີມີແຮງ ເນາະ ໃຫ້ລ່ຳໃຫ້ລວຍຄືກັນ ແລ້ວກໍທາງເອື້ອຍດວງຕາວັນເນາະ ເອື້ອຍດວງຕາວັນ. ແລ້ວກໍທາງເອື້ອຍລິຊາ ຄືວ່າເອື້ອຍລິຊານີ້ເປັນຜູ້ໜຶ່ງທີ່ວ່າຊ່ວຍຫຼາຍທີ່ສຸດໃນເຮືອນເຈົ້ານີ້ເດີ. ໂດຍ ໃຫ້ເຂົາຢູ່ດີມີແຮງ ໂດຍ ສຸຂະພາບແຂງແຮງເດີ ໃຫ້ຖືກຫົກໂຕ ໂດຍ ກັນ ສາທຸ. ເພິ່ນຫາ ອັນນ່າ ທາງເອື້ອຍລິຊານີ້ເດີ ໂດຍ ເພິ່ນຊື້ທັງດິນເນາະ ແມ່ນ ຊື້ທັງອັນນ່າ ເຮືອນເນາະ ໂດຍ ແລ້ວກະຊິປູພື້ນໃຫ້ ຕອນນີ້ເດ້ກໍງົບເພິ່ນເນາະ ໂດຍ ແຕ່ວ່າງົບອັນນ່າ ເຈາະນ້ຳບາດານກໍເປັນຂອງແມ່ທ່ອນແກ້ວເດີ ໂດຍ ແຕ່ວ່າທາງຂອງແມ່ຕູ້ນີ້ກະ ທີ່ຜ່ານມາກໍຊື້ເຂົ້າສອກເຂົ້າສານຫຍັງໃຫ້ເຈົ້າເດີ ໂດຍ ແມ່ກໍໃຫ້ລ່ຳໃຫ້ລວຍເດີແມ່ເອີຍ ໂດຍ ສຸຂະພາບແຂງແຮງເດີ ແລ້ວກະ ໃຫ້ລ່ຳໃຫ້ລວຍ ຂອງແມ່ຕູ້ເພິ່ນກະມີໂຄງການຈະເຂົ້າໄຟໃຫ້ແຫຼະ ຄືເຮົາມາແຈ້ງຂ່າວດີເດີ ໂດຍ ແຕ່ວ່າທາງແບັງມັນບໍ່ທັນອອກແມ່ນບໍ່? ຍັງ ຍັງຖ້າອັນນັ້ນ ອັນນີ້ກໍເບິ່ງຄັກອີ່ຫຼີນີ້ ຕົວນ້ອຍນີ້ເນາະ ແງນເບິ່ງຄັກເນາະ ຫັ້ນນະ ໂດຍ ກິນ ເປັນໄດ ໄຂ່ບໍ່ໄດ້ນະບໍ່? ໄຂ່ກິນບໍ່? ກິນຄູ່ມື້ ແມ່ນ ເພິ່ນກິນໄຂ່ເພິ່ນອ້ວນເນາະ ໂອ້ຍ ງໍແງລະ ເອົ້າ ມັນຮ້ອນ ງໍແງລະ ອາກາດກໍຮ້ອນ ຢູ່ຫັ້ນກໍນອນໄດ້ຢູ່ເນາະ ໂດຍ ບໍ່ຢາກຮ້ອນປານໃດ ໂດຍ ໂດຍ ເຂົ້າໂຮງຮຽນນີ້ ປ.2 ແນ່ເນາະ ພາກັນ ປ.2 ປ.2 ຄົນແມ່ນບໍ່? ໂດຍ ເວລາ ປ.4 ປ.5 ນີ້ໄປເຂົ້າຢູ່ໃສ? ໂອ້ຍ ຈຸດຊົມລຳພາວ ຮະ? ແມ່ນບໍ່? ບ້ານກໍມີ ແຕ່ບ້ານມັນ ບ້ານເກົ່າພຸ້ນ ໂຮງຮຽນອັນໃດ? ໂຮງຮຽນ ໂຮງຮຽນໃນບ້ານນັ້ນແຫຼະ ບ້ານເກົ່າພຸ້ນ ໃນແຊ ມີເນາະ ມີ ປ.4 ປ.5 ເນາະ ນະ ມັນລົດຍາກ ບັດນີ້ໂຮງຮຽນນີ້ເຂົາໃຫ້ຍ້າຍມາຕັ້ງຢູ່ພີ້ອີກບັດນີ້ເນາະ ແມ່ນ ຕັ້ງຢູ່ພີ້ມັນຊິມີລູກສິດຫຼາຍອີກ ຢູ່ພຸ້ນເຂົາບໍ່ຢາກໄປ ມັນໄກເນາະ ຄົນມັນອອກມາແລ້ວ ບໍ່ມີຄົນ ມັນເປັນບ້ານເກົ່າວ່າຊັ້ນຊະເນາະ ບ້ານເກົ່າ ແລ້ວເຂົາອອກມາຢູ່ຊາຍທາງນີ້ເນາະ ແມ່ນ ບ້ານເຈົ້ານີ້ ໂດຍ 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 ບ້ານນີ້ ແຕ່ກີ້ນີ້ມັນບ້ານຕິດແຄມນ້ຳແມ່ນບໍ່? ແມ່ນ ແລ້ວບ້ານນີ້ເພິ່ນເຮັດສາຍໄຟຟ້າຜ່ານມາທາງນີ້ກໍເລີຍ ໂດຍ ຕາມສາຍໄຟຟ້າມາເນາະ ໂດຍ ຕາມໄຟຟ້າມາ ບ່ອນໃດມັນສະດວກສະບາຍຄືວ່າແຫຼະເນາະ ໂດຍ ຢູ່ບ້ານເກົ່ານີ້ບໍ່ມີໄຟຟ້າໄດ໋ແມ່ນບໍ່? ບໍ່ ບໍ່ມີໄຟຟ້າ ຄືວ່າເຮືອນເຂົາກໍອອກຫຼາຍຄົນຫຼືຍ້າຍປະມານນີ້ ຫຼາຍຄົນ ຍັງຫຼາຍເຕີບບໍ່ຢູ່ຫັ້ນນະ? ບໍ່ໄດ້ຫຼາຍແລ້ວ ເຫຼືອນ້ອຍຢູ່ພຸ້ນນະ 10 ກວ່າຫຼັງຄານີ້ບໍ່? ແມ່ນ ຄືວ່າແຍກຍ້າຍກັນໄປສອງຟາກຝັ່ງນີ້ ໄປຟາກຢູ່ຝັ່ງນັ້ນແດ່ແມ່ນນະ ເຂົາກໍບໍ່ຢາກ ທາງພຸ້ນນະ ບໍ່ຢາກຈະເລີນປານໃດ ມັນແບບຢູ່ຊອກຫຼີກ ຢູ່ ຕາມເຊ ແຄມເຊ ບັດເຂົາຍ້າຍຂຶ້ນໄປອັນນ່າ ຍ້າຍຂຶ້ນໄປອັນນ່າ ເສັ້ນທາງນັ້ນເດ້ຊະ ຈະເລີນຢູ່ທາງນັ້ນ ທາງພຸ້ນບໍ່? ທາງພຸ້ນກໍຈະເລີນ ໂອ້ ໄປ ໂອ້ ຍ້າຍໄປສອງອັນຟາກຝັ່ງເນາະ ແມ່ນ ແມ່ນ ຍ້າຍໄປເນາະພີ່ນ້ອງເອີຍ ທາງນີ້ກໍຍ້າຍມາຫາໄຟຟ້າ ໂດຍ ຄືວ່າມັນ ໄຟຟ້ານີ້ມັນຜ່ານໄປທາງບ້ານ ບ້ານອີ່ຫຍັງນີ້ຫາ ບ້ານ ບ້ານຄອງເຊ ບ້ານອັນນີ້ ບ້ານນາປະຊູ ບ້ານນາປະຊູ ອອກໄປພຸ້ນເລີຍແມ່ນບໍ່ ໄຟຟ້ານີ້ ແມ່ນ ໄຟຟ້າໝົດ ເນາະ ໂຕນີ້ລູກໃຜໂຕນີ້? ລູກນ້ອງສາວ ເຮືອນໂຕນັ້ນ ເຮືອນໂມເດີນນະ ອໍ ໂດຍ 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 ເນາະ ໂດຍ ລູກນາຍຄູ ລູກນາຍຄູ ໂດຍ ໂອ້ ແມ່ເປັນຄູເນາະ ແມ່ນ ເປັນຄູ ພໍ່ເປັນອາຈານ ພໍ່ເປັນອາຈານ ແມ່ເປັນຄູ ເຂົ້າກັນດີຢູ່ດອກ ເນາະ ພີ່ນ້ອງເອີຍ ຄືອັນນ່າ ສອງເອື້ອຍນ້ອງນີ້ ບັດນີ້ຄວາມຝັນຂອງເຮົານີ້ ເຂົ້າໂຮງຮຽນນີ້ ຢາກເປັນຫຍັງເບາະ? ຢາກເປັນນາຍຄູ ຢາກເປັນນາຍຄູ ໂດຍ ເຈົ້າເດຊະ? ຢາກເປັນນາຍຄູ ໂອ້ ຢາກເປັນອັນດຽວກັນເນາະ ໂດຍ ພີ່ນ້ອງ ນ້ອງເມຍາກັບນ້ອງເພັດຢາກເປັນນາຍຄູ ເປັນຢ່າງອື່ນບໍ່ໄດ້ບໍ່? ຮະ? ບໍ່ໄດ້ ເອົາ ຄືຈັ່ງບໍ່ໄດ້ ມັກແມ່ນບໍ່? ມັກນາຍຄູຫຼາຍແມ່ນບໍ່? ໂອ້ຍ ພີ່ນ້ອງ ແບບວ່າເປັນອັນແພດໄດ້ຊະ ບໍ່ມັກ ຢາກເປັນບໍ່? ຢາກເປັນ ຕຳຫຼວດແບບຊີ້ ທະຫານແບບຊີ້ ບໍ່ເປັນບໍ່? ບໍ່ຢາກເປັນບໍ່? ບໍ່ຢາກເປັນ ມື້ນີ້ລູກຊາຍໄປໃສ? ລູກຊາຍໄປເຮັດວຽກແລ້ວແມ່ນເນາະ? ແມ່ນ ໄປໃສມື້ກີ້ນີ້ ໄປຫາກິນ ໂອ້ ລູກຊາຍໄປຫາກິນ ແມ່ນ ຂົນດິນຮຽບຮ້ອຍເບິດແຫຼະເນາະ. ໂດຍ. ໂອ້ ກໍຖືວ່າເກັ່ງເດ້ພີ່ນ້ອງເອີຍ ຊື່ນຊົມເພິ່ນ. ໂດຍ. ກໍມີ ໂດຍ ຜູ້ໃຫຍ່ຫຼາຍໆທ່ານຢູ່ເນາະ. ໂດຍ. ແລ້ວກະ FC ຫຼາຍໆຄົນຢູ່ ເພິ່ນກະທ້ວງມາວ່າ ໂອ້ ຊຸມເຈົ້າຂະຫຍັນໄດ໋. ໂດຍ ຂອບໃຈຫຼາຍໆ. ດີແຫຼະ. ເພິ່ນຍ້ອງ ເພິ່ນຊົມຊຸມເຈົ້າ. ໂດຍ. ດຸຂະໜາດເພິ່ນວ່າ. ໂດຍ. ພາກັນເຮັດເບິດຄູ່ຄົນແລ້ວຫວາ? ໂດຍ. ແບ່ງກັນເນາະ ຜູ້ໜຶ່ງເອົານ້ອງ ຜູ້ໜຶ່ງເຮັດ. ແມ່ນ. ໂດຍ. ທີ່ກໍໄປຫາກິນກໍໄປໝົດກາງເວັນ. ຜູ້ໜຶ່ງກໍເກ່ຍນ້ອງ. ເກ່ຍນ້ອງ. ແມ່ນ ສອງຄົນກໍຫາກິນ. ຫາຂຽດຫາຫຍັງ ຫາຂຽດ ໄປນຳກັນນັ້ນແຫຼະ. ຢ້ານລູກກິນນົມອີກຕ່າງຫາກ. ໄປນຳກັນ. ແລ້ວຊ່ວງນີ້ຈັກກະຈັ່ນອອກຫຼາຍກໍໄປຫາເນາະ. ໄປຫາ. ໄປນຳ. ພໍໄດ້ຢູ່ໄດ້ກິນຢູ່ເນາະ. ພີ່ນ້ອງເອີຍຄັບ ຊ່ວງນີ້ຂອງກິນກໍພໍໄດ້ຢູ່ໄດ້ກິນ ພີ່ນ້ອງເອີຍ ບໍ່ຢາກ ຄືວ່າໝາກຖົ່ວກັບບັກຫຼາຍໜຶ່ງເນາະ. ພໍກິນຢູ່ ພໍໄດ້ກິນ ພໍໄດ້ຕຳໄດ້ ປູກໄວ້ຊັ້ນເນາະ. ແມ່ນ. ບໍ່ລະຍັງບໍ່ມີເລີຍ ພີ່ນ້ອງເອີຍ ຢາກໄດ້ສວນແບບເພິ່ນຢູ່ ພີ່ນ້ອງເອີຍ. ແມ່ນ. ເຮົາກະຄືວ່າແຫຼະ ລົງທຶນຊື້ຕາໜ່າງ ແລ້ວກະເຈາະນ້ຳບາດານອີກເນາະ ພີ່ນ້ອງ. ທາງວ່າລະກໍບໍ່ມີ ພີ່ນ້ອງເອີຍ. ແມ່ນ. ຢ່າມັນ ພີ່ນ້ອງເອີຍ ນີ້ແຫຼະ ອັນນ່າ ຊື້ເອົານີ້ແຫຼະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ພໍໄດ້ກິນເນາະ. ມັນກໍບໍ່ມີເວລາເຮັດນະ ພີ່ນ້ອງ. ໂດຍ. ຖ້າມີສວນຄືເຈົ້າແບບນີ້ກໍດີ ມີຕາໜ່າງຫຍັງມາຄົບເບິດແລ້ວກໍເຮັດ. ໂດຍ. ຕັ້ງໃຈເຮັດເດີ. ໂດຍ. ໂດຍ. ເພາະເຮົາກະໄປໃຊ້ນ້ຳບາດານນັ້ນ ພີ່ນ້ອງຫັ້ນນະ. ໂດຍ. ໃຊ້ຫ້ອງນ້ຳພີ່ນ້ອງຄັບ ຢ່າອາໄສໃຊ້ນຳເຂົາຫັ້ນແຫຼະ. ຫາກບາງເທື່ອຊັກຜ້າຫຼາຍໆກໍເກງໃຈເຂົາຢູ່ເດ້. ແມ່ນຄືກັນ. ກໍບໍ່ຢາກອັນນັ້ນເດ້ ພີ່ນ້ອງ. ເກງໃຈ ໄດ້ລະສະບາຍໃຈ. ປົກກະຕິກໍເກງໃຈຄືກັນ ນະ. ເຈັບອົກໃຈ ໃສ່ຄູ່ມື້ ຄູ່ມື້ນ້ຳເຂົາ ໃສ່ນ້ຳໃສ່ໄຟເພິ່ນ ເຮົາກໍໄດ້. ແມ່ນ ເຈັບອົກ. ນີ້ແຫຼະພີ່ນ້ອງເອີຍ ຄິດໃນໃຈ ຢ້ານເຂົາເວົ້າອີກຕ່າງຫາກ. ອົກໃນໃຈ ເນາະ. ເອົາ ສູ້ໆຕໍ່ໄປເດີ. ພີ່ນ້ອງເອີຍ ທາງວ່າລະກະດີອົກດີໃຈແຫຼະ ເຫັນເຈົ້າໄດ້ສ່ຳນີ້ເນາະ. ໂອ້ຍ ຂ້ອຍກໍດີອົກດີໃຈຄືກັນ. ສູ້ໆຕໍ່ໄປ. ໂດຍ. ໂດຍ. ອ່ະ ໂອເຄເດີ. ໂດຍ. ບັດນີ້ກະ ທາງວ່າລະກະຊິໄດ້ອັນນັ້ນກ່ອນ ພີ່ນ້ອງເອີຍ ຈົບຄລິບແລ້ວກະຊິໄດ້ໄປບ້ານທາງອັນນ່າ ຕາພອງເຊ ຫຼືວ່າບ້ານອ້າຍໝື່ນຕໍ່. ເມື່ອວານນີ້ກໍພາເພິ່ນໄປຊື້ເຂົ້າຂອງເນາະ. ແລ້ວມື້ນີ້ກໍຊິໄປຕິດຕາມເບິ່ງເຮືອນຊານເພິ່ນເນາະ ເພິ່ນກໍໄປຊື້ສັງກະສີເພີ່ມເຕີມເນາະ. ແລ້ວກະຊຸມເຈົ້າກະອີກ ຟັງເບິ່ງອີກຈັກສອງສາມມື້ເດີ ຊິໄດ້ສັ່ງຫີນຊາຍມາໃຫ້ເນາະ. ຖ້າວ່າເງິນມັນເຫຼືອ ເຫຼືອດຳລ້ານສອງລ້ານນີ້ ຊິມີຄົນເຮັດຢູ່ບໍ່ ປູພື້ນດຳລ້ານ? ຈັກແລ້ວ ໃຫ້ບ່າວລາຫາໃຫ້ທີ່ພຸ້ນລະ. ຢູ່ພີ້ເຂົາ ແບບ ເຂົາບໍ່ຢາກຮຽບຮ້ອຍປານໃດ. ເອົາ ຈັ່ງວ່າກັນໃໝ່ອີກທີໜຶ່ງເນາະ. ເຂົາວ່າໄດ້ 2 ລ້ານ ເຂົາຊິເຮັດຢູ່ລະຫວາເນາະ. ດຽວຊິຖາມເຂົາເບິ່ງກ່ອນເດີ. ເຂົາເຮັດດອກ ບໍ່ພໍ. ເອົາ ໂອເຄ ພີ່ນ້ອງເອີຍ ທາງວ່າລະກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງເອື້ອຍຈັນເພິ່ນ ພີ່ນ້ອງເອີຍເນາະ ຜູ້ທີ່ຊ່ວຍເຫຼືອເນາະ ງົບປະມານ. ອັນນີ້ກະທາງອັນເອື້ອຍບົວສີກະບໍ່ມີບົວ ພີ່ນ້ອງເອີຍ ເພາະລະກະໄດ້ດຶງເງິນເພິ່ນເອົາມາໃສ່ ພີ່ນ້ອງເອີຍເນາະ. ກໍຖືວ່າໄດ້ຊື້ມາໃຫ້ເພິ່ນເນາະ ກໍຕ້ອງຂອບບຸນຂອບຄຸນເນາະ. ເພິ່ນກະເປັນຄົນໃຈດີ ທາງເອື້ອຍຈັນຮົງກົງເຮົານະ. ຖ້າໃຜທຸກຍາກເພິ່ນວ່າເອົາໄປຊ່ອຍໂລດ ເພິ່ນວ່າບໍ່ຍາກ ເພິ່ນວ່າເພິ່ນໃຫ້ວາລະຈັດການເລີຍເນາະ. ກໍພໍດີທາງ FC ເພິ່ນເມັ້ນມາວ່າ ໂອ້ ຊື້ບົວມາໃຫ້ທາງອັນເອື້ອຍບົວສີແດ່ ເພິ່ນວ່າ. ວາລະກະຄິດເຫັນອັນງົບປະມານເພິ່ນເນາະ ເພິ່ນຝາກເອົາໄວ້ໃຫ້ ກໍເລີຍກະດຶງເອົາງົບປະມານເພິ່ນອອກມາຊື້ເນາະ. ທັງເບິດມັນກໍ 130,000 ແມ່ນ ສອງອັນນີ້ ອັນລະ 65 ພັນ. ແມ່ນ ເດີ. ອັນນີ້ກໍດີໃຈຫຼາຍໆ ໄດ້ຮອດ ປົກກະຕິກໍຍາກ ຍາກ ຍາກຫຼາຍ ຍາກຫຼາຍ. ບໍ່ເມື່ອຍໄດ້ບັດນີ້ເດີ ມີແຕ່ເມື່ອຍຢາກສູບນ້ຳແດ່ໜຶ່ງແຫຼະ. ແມ່ນ ໄຄແນ່ ອົດເອົາ ອອກກຳລັງກາຍ ສູບນ້ຳກັນ. ອົດ ອ່ະ ໂອເຄເດີ. ໂດຍ. ອ່ະ ວາລະກໍຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້. ໂດຍ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ໂດຍ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ.